ບາງອາມເດ້ ຂອງກູບີ ຊິບອກວ່າມີ ຕ້ອງມີອຸປະກອນຫຍັງແດ່ ຄ່າວໆ. ກະແຈຫົກຫຼ່ຽມເບີ 14 ຄັນນັອດອັນນີ້ເນາະ ຫົກຫຼ່ຽມເບີ 14 ຫົກຫຼ່ຽມເບີ 10 ຄັນນັອດແປັບ ຫົກຫຼ່ຽມເບີ 6 ຄັນນັອດລັອກ ດອກຕາບ 14 ມິນ ກຽວສອງ ເວລາເຮົາຫັນອອກມາແລ້ວ ໂຕນີ້ມັນມັກເສຍກຽວ ຄັນວ່າເຮົາເຈຍກ່ອນນີ້ ຈັ່ງຫັນອອກ ມັນຈະໄດ້ແປງກຽວຄືນໜ້ອຍໜຶ່ງ. ຢູ່ລົດຈັກ ເຈຍແຫຼມໆ ແລ້ວຝົນໃສ່ກະດາດຊາຍນີ້ ບໍ່ໃຫ້ມັນຄົມ ໄວ້ງັດຊິນ ເອົາລະບິດໄວ້ງັດຊິນ ຕົກໄປຕອກນີ້ອອກ ກະດາດຊາຍໄວ້ຂັດຮ່ອງຊິນ ກ່ອນຊິປະກອບເຂົ້າ ຄັນເຮົາບໍ່ຂັດ ຄັນມັນເປັນໝ້ຽງແລ້ວມັນຈະຮົ່ວ. ສ່ວນຫຼາຍລົດໃສ່ໄປໂດນແລ້ວມັນຈະເປັນໝ້ຽງ. ຢາງໃນ ເວລາເຮົາເອົາຢາງໂຕລູກສູບມັນນີ້ເຂົ້າເນາະ ມັນຈະພຶ້ງ ມັດມ້ຽນໃຫ້ມັນຮຸບ ມັດໃສ່ ມັດມ້ຽນອັນນີ້ ມັດປະກອບ ມັນຈັ່ງຮັດກັບລູກສູບນີ້ ມັນປະກອບງ່າຍເນາະ. ຄ້ອນຕີ ໃຫຍ່ເທົ່າໃດແຮ່ງດີ ຄ້ອນຕີນະ. ກະແຈ ລາບ ໄມ້ຂັດ ປະມານນີ້ ກະຄ້ອນຕີນ້ອຍ ໄປຕີສະຫຼັກອອກ ເຊືອກໄວ້ຍົກຂຶ້ນຍົກລົງ. ລູກບລັອກ 24 ລູກບລັອກ 17 ລູກບລັອກ 24 ໄວ້ຫັນນັອດຂັດສະຫຼັກ ລູກບລັອກ 17 ຫັນໂຕໜີບແປັບ ປະມານນີ້ລະ ຄ່າວໆ. ເຊືອກດຶງຊິນໂຕນີ້ເຂົ້ານີ້